1 hour later. ສະບາຍດີໝູ່ເພື່ອນ ພີ່ໆ ນ້ອງໆ ທຸກໆຄົນ. ສຳລັບໃຜທີ່ຕິດຕາມສັກມາຕະຫຼອດກໍຈະຮູ້ແລ້ວວ່າສັກເຄີຍເຮັດຄລິບຊອກຫາເປີເຊັນໃນ Excel ໄປແລ້ວ. ແຕ່ວ່າມື້ນີ້ມີວິທີທີ່ງ່າຍກວ່າຄລິບທີ່ແລ້ວອີກມາບອກກັນໃນການຫາເປີເຊັນ. ຖ້າບໍ່ເຊື່ອລອງໄປເບິ່ງເລີຍ. ໃນຄລິບທີ່ແລ້ວ ວິທີຊອກຫາເປີເຊັນຂອງແຕ່ລະໂຕ ແມ່ນຈະຕ້ອງຫາຜົນລວມຂອງທຸກໆໂຕລວມກັນໄວ້ກ່ອນ. ມັນກໍຈະມີຫຼາຍຂັ້ນຕອນໜ້ອຍໜຶ່ງແບບທີ່ເຫັນເລີຍ. ອັນນີ້ເປັນວິທີຕາມປົກກະຕິ. ມີອີກວິທີໜຶ່ງທີ່ສັກຈະມາແນະນຳໃຫ້ເພື່ອນໆໃຊ້ກັນ ກໍຄື Quick Analysis ຂອງ Excel. ດຽວຈະມາເຮັດໃຫ້ເບິ່ງວ່າມັນຊ່ວຍໃຫ້ເຮົາຫາເປີເຊັນໄດ້ຢ່າງລວດເລັວໄດ້ແນວໃດ. 2 seconds later. ດຽວເຮົາຈະມາເຮັດຕົວຢ່າງໃນການຫາເປີເຊັນແບບວ່ອງໄວ ບໍ່ຮອດ 1 ນາທີ ໃນຕາຕະລາງທີ 2 ກັນ. ເລີ່ມຕົ້ນໂດຍການຄຸມຂໍ້ມູນທັງໝົດທີ່ເຮົາຕ້ອງການຫາເປີເຊັນຂອງແຕ່ລະໂຕ. ແລ້ວກໍເຫັນບ່ອນນີ້ບໍ່? ໂຕນີ້ມີຊື່ວ່າ Quick Analysis ຫຼືກົດປຸ່ມລັດ Ctrl Q ກໍໄດ້ເຊັ່ນດຽວກັນ. ໃຫ້ມາເລືອກທີ່ຫົວຂໍ້ Totals. ໃນນີ້ຈະມີສູດຄິດໄລ່ຫຼາຍສູດໃຫ້ເຮົາເລືອກ, ບໍ່ວ່າຈະເປັນສູດລວມ, ສູດຫາຄ່າສະເລ່ຍ, ສູດນັບຈຳນວນ, ສູດຫາເປີເຊັນ. ອັນນີ້ມັນໄລ່ເປີເຊັນຂອງສິນຄ້າທັງໝົດມີ 100% ຖືກແລ້ວເນາະ. ແຕ່ວ່າເຮົາຕ້ອງການຫາເປີເຊັນທາງດ້ານຂວາມືຂອງສິນຄ້າ. ສະນັ້ນໃຫ້ເຮົາມາຄລິກຄຸມສິນຄ້າທັງໝົດຄືເກົ່າ. ຫຼັງຈາກນັ້ນ Ctrl Q ຫົວຂໍ້ Total ເລື່ອນລູກສອນໂຕນີ້ ເພື່ອໃຫ້ມັນໄລ່ເປີເຊັນອອກມາທາງດ້ານຂວາມືນີ້ວ່າສິນຄ້າແຕ່ລະໂຕນີ້ມີຈັກເປີເຊັນ. ຄລິກໄປເລີຍ. ເຮົາກໍຈະໄດ້ເປີເຊັນຂອງຂໍ້ມູນແຕ່ລະຊຸດອອກມາ. ເຊິ່ງເຮົາສັງເກດເຫັນວ່າເປີເຊັນທີ່ມັນອອກມານີ້ ທັງສອງວິທີໄລ່ເປີເຊັນອອກມານີ້ຄືກັນ. ແຕ່ວ່າວິທີທີສອງຈະໄວກວ່າແມ່ນບໍ່? ບໍ່ຈຳເປັນຕ້ອງຫາຜົນລວມກ່ອນແລ້ວກໍມາໃຊ້ສູດໃຫ້ມັນຫຍຸ້ງຍາກ, ເພາະວ່າມັນຈະເປັນຟັງຊັນທີ່ວ່າຫາເປີເຊັນໃຫ້ເຮົາໄວກວ່າການໃຊ້ສູດອີກ. ຫ້ອງພວກນີ້ແປງກໍໄດ້ເນາະ, ເພາະວ່າມັນຈະເຮັດເປັນສີເຂັ້ມໃຫ້ເຮົາ, ເຮົາກະປ່ຽນໃຫ້ມັນເປັນສີປົກກະຕິກໍໄດ້. ເຊິ່ງຖ້າເຮົາໄປເບິ່ງດ້ານໃນນີ້ ຈະເຫັນວ່າເຄື່ອງມືນີ້ເຂົາສ້າງສູດໃຫ້ເຮົາອັດຕະໂນມັດ ເພື່ອໃຊ້ໃນການຊອກຫາເປີເຊັນໃຫ້ເຮົາຮຽບຮ້ອຍແລ້ວ. ພຽງແຕ່ເຮົາຮູ້ຂັ້ນຕອນໃນການໃຊ້ຟັງຊັນນີ້, ເຮົາກໍຈະເຮັດໃຫ້ເຮົາຫາເປີເຊັນຂອງຈຳນວນສິນຄ້າ ຫຼືວ່າເລື່ອງອື່ນໆໄດ້. ຢ່າລືມກົດ Subscribe ເພື່ອທີ່ຈະບໍ່ໄດ້ພາດຄວາມຮູ້ດີໆແບບນີ້ເດີ້. ແລ້ວພົບກັນໃນຄລິບຕໍ່ໄປ. ບາຍບາຍ.